ບາຍດີ ມາເບິ່ງຄວາມງາມຂອງຮ້ານເດີ. ຊ່ວງນີ້ມັນຊ່ວງໂລຊີຊັນ ມັນບໍ່ມີແຂກຫຼາຍເນາະ. ມື້ນີ້ໄດ້ເວລາວ່າງກໍລົງມາຖ່າຍເບິ່ງເນາະ ເບິ່ງເນາະ. ງາມບໍ່ ງາມບໍ່ ພີ່ນ້ອງ ງາມບໍ່? ຝາກເຖິງ FC ທຸກທ່ານເດີ ຝາກເຖິງ FC ທຸກຄົນເດີ. ຖ້າຜູ້ໃດໄດ້ເຂົ້າມາໜອງຂຽວເນາະ ເມືອງງອຍ ແຂວງຫຼວງພະບາງ ມາຢ້ຽມຢາມໄດ້ເດີ. ນີ້ຈະເປັນໄຮບາ ໄຮບາຢູ່ໜອງຂຽວເດີ. ໃຫ້ເບິ່ງແຕ່ລະມຸມໄປເນາະ. ນີ້ຈະເປັນມຸມໜຶ່ງຂອງໄຮບາ ແຕ່ຊ່ວງນີ້ຍາມຝົນກໍໄດ້ປິດໄປກ່ອນ ປິດປັບປຸງ ດຽວກໍຈະເປີດເນາະ ຖ້າຊ່ວງມີແຂກ ເໝິດຍາມຝົນນີ້ກ່ອນ ແລ້ວເດືອນ 9. ເຂົ້າມາຂ້າງໃນເນາະ ນີ້ຈະເຂົ້າມາຂ້າງໃນ ເຂົ້າມາຂ້າງໃນຂອງຮ້ານ ເປັນຮ້ານນ້ອຍໆຮ້ານໜຶ່ງ ແຕ່ວ່າຍາມມີແຂກຫຼາຍມັນກໍຈະອົບອຸ່ນດີເນາະ ການປະດັບປະດາ. ການປະດັບປະດາ ມີວັດຖຸບູຮານ ຂອງເກົ່າຂອງແກ່ມີຫຼາຍ ຈະເປັນແອບເຂົ້າ ມີຄົກ ຈະເປັນໃສ່ງາ ໃສ່ງາ ໃສ່ກຸ້ງເນາະ ມັນເປັນໜ້າເກັກ ອັນນັ້ນຈະເປັນບ່ວງ ເປັນຂ້ອງ ບ່ວງໄມ້ເດ້ ນີ້ບ່ວງໄມ້ເດ້. ອັນນີ້ຈະເປັນແອກ ແອກຄວາຍ ອັນນີ້ແອກໃສ່ຄໍຄວາຍ. ເປັນປາກທາງເນາະ ຫົນທາງຢູ່ເນາະ ເປັນປະຕູເຂົ້າມາທາງນີ້ເນາະ ຢູ່ຂ້າງແຄມທາງ. ຜູ້ໃດໄດ້ມາກໍມາຢ້ຽມຢາມຖາມຂ່າວໄດ້ເດີ ແຕ່ຊ່ວງນີ້ປິດປັບປຸງໜ້ອຍໜຶ່ງເນາະ. ດຽວຖ້າສຳເລັດແລ້ວກໍທ້າຍເດືອນ 9 ນີ້ກໍຈະເປີດເປັນທາງການ. ອັນນີ້ເປັນຂ້ອງຜ້າ ອັນນີ້ເປັນຂ້ອງຜ້າເດີ ອັນນີ້. ອັນນັ້ນຈະເປັນດົງ ປະດັບປະດາຫຼາຍຢ່າງ ບ່ອນນັ່ງ ບ່ອນນັ່ງຂອງແຂກເນາະ ນັ່ງແລ້ວກໍນອນພ້ອມ. ເປັນຂ້ອງ ເປັນກຸກ ເປັນກະແຢ້ ອັນນີ້ເປັນເຄືອເຂົ້າເດີ ນີ້ເດີ ເປັນເຄືອເຂົ້າເດີ ເຄືອຄັນໄດຮອກ ເພິ່ນວ່າເນາະ. ເອົາ ບາຍບາຍ ບາຍບາຍ FC ທຸກທ່ານເນາະ ສ່ຳນີ້ກ່ອນເດີ.